ະໜັບສະໜູນໂດຍ ສະບາຍດີ ຂໍຕ້ອນຮັບທຸກໆທ່ານເຂົ້າສູ່ລາຍການເຈາະຈິ້ມຈານເດັດເນາະ. ມື້ນີ້ມາພ້ອມດ້ວຍແບບຮູບແບບທີ່ມາພ້ອມກັບມືວ່າຊັ້ນຊະ ມີສະໂລແກນຕ່າງຫາກອີກ. ເອົາລະ ສຳລັບໃນມື້ນີ້ ເບັນທິນຈະມາພາທ່ານຜູ້ຊົມນີ້ ທີ່ເອີ້ນໄດ້ວ່າເປັນແບບ ແມ່ນໃຜທີ່ມັກກິນຕຳ ມັກກິນພັນບໍ່ ຫຍັງຈັ່ງຊີ້ນີ້ນະ ທີ່ເອີ້ນໄດ້ວ່າເປັນຄໍຕຳເລີຍກໍວ່າໄດ້ເນາະ. ມາຢູ່ທີ່ຮ້ານນີ້ ນັ້ນກໍຄືຮ້ານຕຳແຊບພັນນົວນັ້ນເອງເນາະ. ບອກໄວ້ກ່ອນເລີຍວ່າເປັນຮ້ານທີ່ແບບມີຫຼາກຫຼາຍຕຳຂະໜາດວ່າຊັ້ນເອີຍ. ສະຕຳແບບຕຳອີ່ຫຍັງແດ່ວະ ອຸ້ຍ ຕຳທຸກຢ່າງ ເພິ່ນວ່າຕຳທຸກຢ່າງທີ່ຕຳໄດ້ ແລະ ສາມາດກິນໄດ້. ຈະມີຕຳແບບໃດແດ່ ດຽວແພນທີນພາທ່ານຜູ້ຊົມນີ້ມາເບິ່ງນຳກັນເນາະ. ແຕ່ວ່າໃນຕອນນີ້ດຽວເຂົ້າມາເບິ່ງທາງຮ້ານ ໃຫ້ກັບທ່ານຜູ້ຊົມນີ້ໄດ້ຮັບຊົມພາບບັນຍາກາດຂອງຮ້ານກັນກ່ອນວ່າ ພາຍໃນຮ້ານຂອງເພິ່ນນີ້ເປັນແບບໃດ ລວມໄປເຖິງເສັ້ນທາງ ເສັ້ນທາງມາແຕ່ທາງໃດໄປທາງໃດ ຈຶ່ງຈະມາຮອດຮ້ານຕຳແຊບພັນນົວນີ້ໄດ້ເນາະ. ເອົາເປັນວ່າໄປຮັບຊົມພ້ອມໆກັນ. ສຳລັບແມ່ນໃຜທີ່ຕ້ອງການເດີນທາງມາທີ່ຮ້ານຕຳແຊບພັນນົວ ບາຍລິນລີ ທ່ານສາມາດມາໄດ້ງ່າຍໆເລີຍ. ເລີ່ມຕົ້ນກັນຢູ່ທີ່ສີ່ແຍກໄຟແດງ ບ້ານສີບຸນເຮືອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ທ່ານສາມາດມຸ່ງໜ້າມາທາງເສັ້ນພັດຕາຄານຊ້າງເຜືອກ. ເວລາທ່ານຂັບລົດມາ ໃກ້ຈະຮອດສາມແຍກ ທ່ານສາມາດສັງເກດໄດ້ທາງຟາກເບື້ອງຊ້າຍມືຂອງທ່ານ ທ່ານກໍຈະເຫັນຮ້ານຕຳແຊບພັນນົວຢູ່. ຊຶ່ງວ່າຮ້ານຕຳແຊບພັນນົວນີ້ກໍຈະຕັ້ງຢູ່ທີ່ບ້ານຮ່ອງໄກ່ແກ້ວ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ຊຶ່ງຮ້ານຂອງເພິ່ນນີ້ກໍຈະບໍ່ຮອດສາມແຍກເນາະ. ຊຶ່ງນອກຈາກນັ້ນແລ້ວ ທ່ານກໍຍັງສາມາດທີ່ຈະມາໄດ້ຢ່າງສະດວກສະບາຍ. ຮ້ານຕັ້ງຢູ່ແຄມທາງ ແລະ ບໍ່ໄດ້ເຂົ້າຮ່ອມຫຍັງທັງນັ້ນ. ມາງ່າຍແບບນີ້ບໍ່ມາບໍ່ໄດ້ແລ້ວ. ເຊລ ຜູ້ຈັດຈຳໜ່າຍນ້ຳມັນເຄື່ອງອັນດັບໜຶ່ງຂອງໂລກ ເປັນເວລາຕິດຕໍ່ກັນ 10 ປີ, ເປັນຜູ້ນຳທາງດ້ານເຕັກໂນໂລຊີຫຼາຍກວ່າ 70 ປີ. ພວກເຮົາຜະລິດນ້ຳມັນເຄື່ອງຈາກແກັສທຳມະຊາດ. ຄວາມສາມາດຂອງນະວັດຕະກຳແມ່ນແນວໃດ? ຊ່ວຍເພີ່ມປະສິດທິພາບໃນການປົກປ້ອງ ແລະ ປະສິດທິພາບໃນການຂັບຂີ່ ເຮັດໃຫ້ມີຕະຫຼາດໃຫຍ່ທີ່ຮອງຮັບຫຼາຍກວ່າ 100 ແຫ່ງ. ຍັງບໍ່ເຊື່ອແມ່ນບໍ່? ນະວັດຕະກຳນ້ຳມັນເຄື່ອງຂອງພວກເຮົາໄດ້ສ້າງສະຖິຕິຂຶ້ນໃນຫຼາຍສະໜາມແຂ່ງຂັນມາແລ້ວ. ລົດທີ່ນຳໃຊ້ນ້ຳມັນເຄື່ອງຂອງພວກເຮົາເໝາະສົມກັບເຄື່ອງຈັກທີ່ໃຊ້ນ້ຳມັນໃນອະນາຄົດ, ປະຢັດນ້ຳມັນເຊື້ອໄຟ ແລະ ຫຼຸດຜ່ອນການປ່ອຍອາຍກາກໂບນິກ. ນ້ຳມັນເຄື່ອງຂອງພວກເຮົາສາມາດຊ່ວຍຫຼຸດຜ່ອນກາກບອນໃນອະນາຄົດ, ເຊິ່ງມັນມີຜົນໂດຍກົງກັບອຸດສາຫະກຳ ຈາກພະລັງງານ, ຈາກການຂຸດຄົ້ນບໍ່ແຮ່, ຈາກການກໍ່ສ້າງ ແລະ ຈາກການຜະລິດກະສິກຳ. ການບໍລິການດ້ານເຕັກນິກຂອງພວກເຮົາຊ່ວຍປະຢັດຄ່າໃຊ້ຈ່າຍໄດ້ຫຼາຍກວ່າ 100 ລ້ານໂດລາສະຫະລັດ. ລູກຄ້າຄືຫົວໃຈສຳຄັນສຳລັບທຸລະກິດຂອງພວກເຮົາ. ພວກເຮົາພູມໃຈນຳສະເໜີສິນຄ້າທີ່ດີທີ່ສຸດຂອງພວກເຮົາ ທີ່ໄດ້ສົ່ງມອບແກ່ລູກຄ້າດ້ວຍທີມງານມືອາຊີບລະດັບໂລກ ແລະ ເຄືອຂ່າຍຕົວແທນຈຳໜ່າຍທີ່ແຂງແກ່ນ. ກັບເຂົ້າມາສູ່ໃນໄລຍະທີສອງຂອງທາງລາຍການແບບນີ້ແນ່ນອນເລີຍ, ແພນທິນກະຢູ່ກັບສາວນ້ອຍຄົນໜຶ່ງທີ່ເອີ້ນໄດ້ວ່າແບບເປັນສາວທີ່ບໍ່ທຳມະດາເນາະ, Wonder Woman ເນາະ, ຊິພາໄປເບິ່ງໜັງຄົນລະເລື່ອງແລ້ວ. ມາເຂົ້າເລື່ອງກັນເລີຍດີກວ່າເນາະ, ເຊິ່ງວ່າສາວຄົນນີ້ເນາະ ຢູ່ທີ່ຮ້ານຕຳແຊບພັນນົວ ດີກຣີນີ້ບໍ່ທຳມະດາເດີເນາະ, ຂໍບອກໄວ້ກ່ອນ. ເອົາເປັນວ່າໄປຮູ້ຈັກກັບເພິ່ນເລີຍດີກວ່າ. ສະບາຍດີ. ສະບາຍດີ. ໂດຍ ດຽວແນະນຳກັບທ່ານຜູ້ຊົມເລີຍ. ເຈົ້າ, ຂ້າພະເຈົ້າເອງຊື່ວ່າ ປະພາສອນ ຫຼວງລາດເນາະ. ເປັນຜູ້ຈັດການຢູ່ຮ້ານເນາະ ແຕ່ໂດຍລວມແລ້ວກໍແບບວ່າເປັນນ້ອງສາວຂອງເຈົ້າຂອງຮ້ານເຈົ້າ. ແລ້ວມື້ນີ້ເອື້ອຍໄປໃສຊັ້ນ? ເອື້ອຍຫວາ ຕິດພາລະກິດ. ເອົາ ຕິດພາລະກິດເນາະ. ເຈົ້າ ກໍເລີຍໃຫ້ນ້ອງສາວມາແທນເນາະ. ໂດຍ ແລ້ວເອົາງ່າຍໆເລີຍມາ ດຽວຂໍເອີ້ນໜູໆເນາະ. ໄດ້. ຊຶ່ງແພນທີນງົງຫຼາຍ ເຈົ້າ ວ່າຕຳແຊບພັນນົວແມ່ນອີ່ຫຍັງ? ແມ່ນອີ່ຫຍັງ? ເປັນຫຍັງຄືແບບໃສ່ຊື່ອັນນີ້ມານະ? ໂດຍ ຫຼາຍໆຄົນກະ ທີ່ລູກຄ້າທີ່ເຂົ້າມາຮ້ານເຮົາ ຫຼາຍຄົນຈະຈື່ຊື່ຮ້ານຜິດ ອາດຈະແບບວ່າຮ້ານຕຳແຊບຕຳນົວ ແຕ່ທີ່ຈິງບໍ່ແມ່ນເນາະ ຊື່ຮ້ານຕຳແຊບພັນນົວເນາະ. ກໍຄືຮ້ານເຮົານີ້ຈະເປັນເນັ້ນເລື່ອງຂອງການຕຳ. ໂດຍ ຕຳກໍຈະມີຫຼາກຫຼາຍ ຕຳນີ້ກໍຈະເປັນແບບວ່າ 40-50 ກວ່າເມນູຕຳ. ດຽວໆໆ 40-50 ເມນູ ທຸກຢ່າງ ເຮີ້ຍ ທີ່ຕຳໄດ້ເອົາມາຕຳ. ອີກຢ່າງໜຶ່ງກໍຄືລູກຄ້າຫຼາຍໆຄົນຈະບໍ່ຮູ້ເນາະວ່າ ຕຳໃດກໍໄດ້ທີ່ລູກຄ້າຢາກ ລູກຄ້າແບບຣີເຄວສມາ ເຮົາສາມາດຕຳໃຫ້ໄດ້. ແລ້ວມັນມີຕຳແບບແປກໆທີ່ລູກຄ້າສັ່ງບໍ່? ຕຳແບບແປກໆກະ ສ່ວນໃຫຍ່ກະຈະບໍ່ຄ່ອຍມີ ເພາະວ່າແຕ່ສ່ວນໃຫຍ່ກະຊິເບິ່ງຕາມລິສເມນູອາຫານຂອງເຮົາຊີ້ຫັ້ນນະເຈົ້າ. ສ່ວນພັນນົວກໍຄືເປັນຮ້ານເຮົານີ້ຊິມີພວກປະເພດພັນ ໂດຍ ເປັນພັນຍອດຈືນ ພັນແໜມເຂົ້າ ຫຼືວ່າພັນປາທອດຈັ່ງຊີ້ ກໍເລີຍກາຍເປັນວ່າຊື່ຕຳແຊບພັນ. ອໍ ແລ້ວປະເພດເຂົ້າອີ່ຫຍັງຈັ່ງຊີ້ແມ່ນເຮົາບໍ່ໄດ້ເນັ້ນ ແຕ່ວ່າມີຢູ່ແມ່ນບໍ່? ມີເຊັ່ນດຽວກັນ ກະຈະເປັນແບບວ່າຄູ່ກັນໄປ ຫຼັກໆກະຊິແມ່ນເປັນຕຳແຊບພັນນົວ ໂດຍ ມາຮ້ານຕຳແຊບຫຼາຍກວ່າອີ່ຫຍັງທີ່ເປັນຕຳ. ໂດຍ ປະເພດອາຫານກະໜຶ່ງ ຮອງຈາກຕຳມາກະຈະເປັນອາຫານລາວໆ ໂດຍ ຮອງລົງໄປກະຈະເປັນອາຫານຕາມສັ່ງ. ແຕ່ວ່າທີ່ເນັ້ນໆກໍຄືປະເພດຕຳນັ້ນເອງເນາະ. ເຈົ້າ ສະແດງວ່າຄັນແມ່ນໃຜມາຮ້ານຕຳແຊບພັນນົວນີ້ ຄືຢາກກິນຕຳຫຍັງ ຢາກສັ່ງແບບໃດໄດ້ໝົດແມ່ນບໍ່? ໄດ້ຄົບເລີຍ. ເຮີ້ຍ ມື້ນີ້ເຮົາຊິບໍ່ໄດ້ລອງແບບລອງທ້າກັນເບິ່ງຈັກໜ້ອຍແດ່ຫວາ? ແບບ ໄດ້ ໄດ້ ສັ່ງແບບອັນນີ້ນີ້ມາ ແລ້ວມາຕຳເຂົ້າກັນ ແລ້ວລອງຊິມເບິ່ງ. ລອງຊິມເບິ່ງ ເນາະ ດຽວຕອນທ້າຍໆ ເຮົາຈຶ່ງຊິມານັດລົມກັນ. ເອົາລະ ມາເວົ້າເຖິງເລື່ອງຂອງການຕົກແຕ່ງຮ້ານກັນແດ່. ເຈົ້າ ໂດຍ ແບບ ຄືແບັກກຣາວທີ່ທ່ານເຫັນເນາະ ຢູ່ໃນຕອນນີ້ຄືແບບເປັນດິນບລັອກ. ເຈົ້າ ແບບໄປເອົາໄອເດຍນີ້ມາແຕ່ໃສ ແລ້ວແບບວ່າ ເຮີ້ຍ ດິນບລັອກນະ ທີ່ເຂົາໄປເຮັດ ຊ່ອງລົມ ຊ່ອງລົມຈັ່ງຊີ້ນີ້ນະ ໂດຍ ແລ້ວມາເຮັດເປັນແບບ ເປັນແບັກກຣາວ ແບບແຕ່ງຮ້ານຈັ່ງຊີ້ໄດ້ຈັ່ງໃດ ມີຄວາມຄິດມາແນວໃດ? ສຳລັບເອື້ອຍກັບອ້າຍ ເຂົາເຈົ້າເປັນຄົນທີ່ວ່າມັກທ່ຽວ ມັກທ່ຽວ ມັກຊິມ ມັກກິນອາຫານຕ່າງໆ ເວລາເຂົາເຈົ້າໄປ ໂດຍ ແບບວ່າໄປບ່ອນນີ້ເຫັນອີ່ຫຍັງທີ່ແປກຕາ ງາມ ເປັນຈຸດເດັ່ນວ່າ ເອີຍ ມັນກໍສາມາດທີ່ເອົາໄປຕົກແຕ່ງຮ້ານໄດ້ ເພາະເອື້ອຍອ້າຍເປັນຄົນທີ່ແບບວ່າມັກຕົກແຕ່ງ ມັກເຮັດຂອງກິນ ຄືປະເພດຮ້ານດີໄຊຮ້ານນີ້ກໍຊິແມ່ນເອື້ອຍເພິ່ນເປັນຄົນເຮັດ. ຄິດແບບວ່າ ມຸມນີ້ ທັງໆທີ່ເອື້ອຍເພິ່ນກໍບໍ່ໄດ້ຈົບສະຖາປະນິກມາກ່ອນ ແຕ່ວ່າມັກໃນເລື່ອງແບບນີ້ ເຂົາເອີ້ນວ່າພອນສະຫວັນ. ແບບໄປຫຼາຍບ່ອນ ເຫັນຫຼາຍບ່ອນກໍເກັບມາ ເກັບກຳແຕ່ລະຢ່າງມາ. ອຸ້ຍ ຖືວ່າໄອເດຍດີໄດ໋. ໂດຍ ທີ່ແບບທີ່ສັງເກດໄດ້ເຫັນເລີຍ ແບບວ່າ ຄືຢ່າງເຊັ່ນເປັນໂຕນີ້ເນາະ ຢ່າງໜຶ່ງ ໂດຍ ມີທັງເທິງ ແລ້ວກໍທັງລຸ່ມນຳ. ໂດຍ ຕາມດ້ວຍເປັນໄມ້ບໍເນາະ ກໍຄືຢາກງົງ ຄືງົງຂະໜາດມາ ໂດຍ ມາຮ້ານນີ້ລະຄືງົງເລີຍ ແບບວ່າງົງຕັ້ງແຕ່ຊື່ຮ້ານພຸ້ນແຫຼະເນາະ. ແປກຕາດີ. ແມ່ນ ງົງຕັ້ງແຕ່ຊື່ຮ້ານລະ ແລ້ວກໍມາຕາມຂຶ້ນມາກໍຄືເປັນອັນໄມ້ ເຈົ້າ ຟັນ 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 ຫຼືວ່າບັດຍາມຟືນບໍ່ມີລະ ເອົາໂຕນີ້ໄປໃຊ້ບໍ່? ອັນນີ້ລູກຄ້າຫຼາຍຄົນເຂົ້າມາກໍຊິແບບວ່າເປັນຈຸດເດັ່ນ ຄືໜຶ່ງເປັນດິນບລັອກທາງດ້ານຫຼັງ ສອງມາກໍເປັນທ່ອນໄມ້ ຫຼາຍຄົນບອກວ່າ ເອົ້າ ເອົາມາເຮັດຫຍັງ? ເອົາມາແບບວ່າ ເອີຍ ແບບກໍລະນີບໍ່ມີໄມ້ ແບບ ໄດ້ບໍ່ ອີ່ຫຍັງປະມານນີ້ ຫຼາຍຄົນກໍຊິ ເອົາໄວ້ໃຊ້ແບບຍາມວິກິດ ປະມານນີ້. ແລ້ວກໍຫຼາຍຄົນຖາມວ່າ ມີຄົນມາລັກເອົາໄປບໍ່? ກໍບໍ່ເນາະ ເຂົາຕິດກາວໄວ້ຢ່າງດີ. ອໍ ປ້ອງກັນໄວ້ແລ້ວ ຄືແມ່ນໃຜຄິດຈະລັກຈັບເມືອ ຍັດໃສ່ກະເປົາເມືອນີ້ ຄືແບບຫ້າມເລີຍເນາະ ດຶງຈັ່ງໃດກໍດຶງບໍ່ອອກ. ແມ່ນ ຕິດກາວໄວ້ຢ່າງດີ. ໂດຍ ແລ້ວມາເວົ້າເຖິງເລື່ອງຂອງຈຸດເດັ່ນຮ້ານເຮົາແດ່. ໂດຍ ເອົາທີ່ເດັ່ນໆກັນເລີຍ ກໍຄືແບບວ່າ ແນ່ນອນຢູ່ແຫຼະວ່າເນັ້ນເລື່ອງຕຳ ເນັ້ນເລື່ອງພັນເນາະ. ເລື່ອງຕຳກັບເລື່ອງພັນ ເອົາປະເພດຕຳກ່ອນ. ໂດຍ ທີ່ເດັ່ນໆທີ່ສຸດ ທີ່ແບບ ເຮີ້ຍ ນີ້ຄືຊິກເນເຈີເລີຍອະ ທີ່ມາເຮົາຕ້ອງສັ່ງ. ແມ່ນ ແມ່ນອີ່ຫຍັງ? ໂດຍ ກະສ່ວນໃຫຍ່ລູກຄ້າມາ ເວລາເປັນເມນູແນະນຳເນາະ ເຮົາກໍຈະແນະນຳເປັນຕຳບັກຫຸ່ງຫຼວງພະບາງ. ອັນນີ້ຈະຂາຍດີອັນດັບຕົ້ນໆ ທີ່ວ່າ ໂດຍ ລູກຄ້າມາ ຫຼືວ່າອາຫານທຸກໂຕະລົງ ກໍຈະແມ່ນຕຳບັກຫຸ່ງຫຼວງພະບາງ. ແລະອັນທີສອງມາກໍຈະແມ່ນຕຳແຊບພັນນົວ. ອັນນີ້ຈະເປັນຕຳຂອງຮ້ານ ສູດຮ້ານ. ໂດຍ ເອື້ອຍໄພເປັນຄົນຄິດເອງເລີຍເນາະ. ໂດຍ ແຕ່ຄັນເວົ້າເລື່ອງຕຳແລ້ວ ທິນຄິດວ່າ ຄືແບບຫຼາຍໆຄົນອາດຈະຄົງຄິດແບບວ່າ ເຮີ້ຍ ຮ້ານຕຳອະ ມັນມີຫຼາຍ ໂດຍ ແລ້ວໄປກິນຢູ່ໃສກໍໄດ້. ໂດຍ ແລ້ວເຮົາມີຈຸດເດັ່ນແນວໃດທີ່ແບບວ່າ ນີ້ຄືຕຳຮ້ານຂ້ອຍທີ່ເຈົ້າຕ້ອງມາກິນ ແລະ ຮ້ານອື່ນຈະບໍ່ມີ. ຖ້າເຂົ້າມາແລ້ວເນາະ ບອກໄດ້ເລີຍວ່າຈຸດເດັ່ນຂອງຮ້ານເຮົາກໍຊິແມ່ນເລື່ອງປາແດກ ປາແດກທີ່ແບບວ່າເຮົາປຸງເອງ ເຮັດເອງທຸກຂັ້ນຕອນເລີຍ. ໂອ້ ກໍຄືບໍ່ແມ່ນແບບໄປຊື້ຕາມຕະຫຼາດ ບໍ່ ບໍ່ ເຮັດເອງ. ເຮັດເອງ. ໜູເຮັດເອງຫວາ? ບໍ່ ເອື້ອຍໄພເປັນຄົນເຮັດເນາະ ເພິ່ນເກັ່ງ ເພິ່ນມັກໃນເລື່ອງຂອງການເຮັດອາຫານ ເພິ່ນເກັ່ງ ເນາະ. ແລ້ວກໍລູກຄ້າເຂົ້າມາກໍຈະບອກວ່າແບບຕິດໃຈ ອູ້ ປາແດກແຊບ ບາງຄົນກໍຢາກຂໍຊື້ ແຕ່ແບບວ່າກໍຂີ້ໆໜ້ອຍໜຶ່ງ ເນາະ. ສະແດງວ່າມີແຕ່ຮ້ານນີ້ຮ້ານດຽວ ແມ່ນ ທີ່ເນັ້ນເລື່ອງປາແດກແຊບເລີຍ ໂດຍ ທີ່ເປັນເອກະລັກຂອງຮ້ານຕຳແຊບພານົວ. ບໍ່ຈຳເປັນແບບວ່າເຮົາມີປາແດກແຊບແລ້ວ ບໍ່ຈຳເປັນຕ້ອງຊິວ່າໃສ່ນ້ຳຕານ ໃສ່ແປ້ງນົວ ໃສ່ອີ່ຫຍັງຫຼາຍເກີນໄປ ໃສ່ແນວລະໜ້ອຍ ມັນກໍແຊບແລ້ວ. ເນາະ ຖືໄດ້ວ່າມີຢ່າງຫຼາກຫຼາຍ. ແລ້ວມາເວົ້າເລື່ອງພັນເດ? ພັນ ທີ່ພັນທີ່ແບບວ່າ ມື້ນີ້ຂ້ອຍຢາກກິນພັນ ຂ້ອຍຢາກກິນຕຳ ອີ່ຫຍັງທີ່ມັນຄັກ? ແຕ່ສ່ວນໃຫຍ່ລູກຄ້າມາແລ້ວປະເພດພັນເນາະ ກໍຈະເປັນພັນແໜມເຂົ້າ ອັນແລກເລີຍທີ່ສັ່ງລົງໂຕະ ແໜມເຂົ້າ ຍອດຈືນ ພັນຍອດຈືນ. ແຕ່ວ່າຮ້ານທົ່ວໄປກໍມີ ແຕ່ວ່າຮ້ານເຮົານີ້ຊິແບບວ່າປະເພດພັນເຮົາໃຊ້ຜັກປອດສານພິດທຸກຊະນິດເລີຍ. ຮະ? ຜັກປອດສານພິດ. ເຮີ້ຍ ເວົ້າແທ້. ແມ່ນ. ຄົນໜາວແຕກ ບໍ່ຄິດວ່າ ໂດຍ ບໍ່ຄິດວ່າຊິໃຊ້ຜັກປອດສານພິດ ໂດຍ ເນາະ. ຟັງແຕ່ແບບລາຄານີ້ຄື ເຈົ້າ ມັນແພງ ແຕ່ວ່າມັນຄຸ້ມ. ໂດຍ ຖືໄດ້ວ່າທາງຮ້ານນີ້ແບບໃສ່ໃຈລູກຄ້າອີ່ຫຼີ ໂດຍ ໃນເລື່ອງຂອງສຸຂະພາບເນາະ. ເນັ້ນທຸກຢ່າງ ຄືເປັນປະເພດຍອດຈືນ ເປັນແໜມເຂົ້າເຫຼົ່ານີ້ເປັນຕົ້ນ ກໍຄືແບບວ່າ ສ່ວນໃຫຍ່ເຮົາວັດຖຸດິບຕ່າງໆ ເຮົາຈະເຮັດເອງ ເຮົາໃສ່ໃຈຄຸນນະພາບຂອງອາຫານກັບລູກຄ້າ ເວລາມາກໍແບບວ່າ ແບບໜ້າຕາສີຜັກແບບ ເຮີ້ຍ ເຫັນສີຜັກແລ້ວ ມັນກໍເປັນການທີ່ວ່າຈະເລີນຫູ ຈະເລີນອາຫານຫູອາຫານຕາ ກໍກິນໄດ້ຫຼາຍ. ຖືໄດ້ວ່າມີຫຼາກຫຼາຍແບບຫຼາກຫຼາຍແນວເລີຍເນາະ. ແລ້ວຮ້ານຂອງເຮົານີ້ແມ່ນເປີດຈັກໂມງຫາຈັກໂມງ? ຮ້ານເຮົານີ້ແມ່ນເປີດທຸກໆວັນຈັນຈົນເຖິງວັນອາທິດເນາະ ແຕ່ວ່າເວລາທີ່ເຮົາເປີດກໍແມ່ນ 9 ໂມງ ໂດຍ ບໍ່ແມ່ນ 10 ໂມງເນາະ 10 ໂມງເຮົາເລີ່ມເປີດຮ້ານ ເປີດໃຫ້ບໍລິການລູກຄ້າເນາະ ຈົນຮອດທ່ຽງຄືນເນາະ ແຕ່ວ່າເວລາປິດຄົວແມ່ນ 10 ໂມງເຄິ່ງ ເຮົາຈະປິດຄົວ. ແຕ່ຖ້າເປັນວັນອາທິດແມ່ນກໍເປີດປົກກະຕິ ແຕ່ວ່າຈະປິດໄວໜ້ອຍໜຶ່ງ ເຮົາຈະປິດຄົວ 8 ໂມງເຄິ່ງ ປິດຮ້ານ 9 ໂມງ. ອໍ ເນາະ ແຕ່ວ່າທີ່ເຫັນ ຄັນວ່າເປີດຮອດ 12 ໂມງຈັ່ງຊີ້ ສະແດງວ່າແມ່ນສາມາດທີ່ຈະແບບມາສັງສັນອີ່ຫຍັງໄດ້ນຳເລີຍ. ແມ່ນ ໄດ້ ໂດຍ ມີທາງໂຟກຊອງນຳ. ແມ່ນແລ້ວ ທີ່ສຳຄັນ ຕອນແລງເນາະ ກໍປະມານ 7 ໂມງເຄິ່ງ ເຮົາຈະມີໂຟກຊອງຈົນຮອດ 10 ໂມງເຄິ່ງ. ວ້າວ ເຕັມທີ່ກັນເລີຍ ວ່າຊັ້ນຊະ. ແມ່ນໃຜຢາກກິນຕຳ ຢາກກິນແບບໃດ ຄືມີຄົບໝົດທຸກຢ່າງເນາະ. ແມ່ນ ໂດຍ ຕອບໂຈດໄດ້ທຸກໄລຟ໌ສະໄຕຂອງທຸກທ່ານເລີຍ. ເອົາເປັນວ່າໃນໄລຍະຕໍ່ໄປ ທີນກັບນູນູເນາະ ຊຶ່ງນູນູນີ້ຈະນຳເອົາຕຳ ໂດຍ ຄືເມື່ອກີ້ເວົ້າຕົ້ນໆໄປແລ້ວວ່າຕຳອີ່ຫຍັງກໍໄດ້ ເຈົ້າ ໄດ້ໝົດແມ່ນບໍ່? ໄດ້ເບິດ. ມີຕຳຫຍັງແດ່? ມີແບບເອົາສ່ວນປະສົມມີຫຍັງແດ່? ສ່ວນປະສົມທີ່ເຮົາຊິເອົານຳມາສະເໜີນີ້ບໍ? ບໍ່ ທຸກຢ່າງເລີຍຢູ່ໃນຮ້ານ. ມັນກໍຊິມີຫຼາຍແບບ ຫຼາຍຢ່າງເລີຍແມ່ນບໍ່? ໂອເຄ ມັນແບບວ່າ 40-50 ກວ່າຕຳ. ໂອ້ໂຫ ຫັ້ນແຫຼະ ນັ້ນແຫຼະ ໄລ່ມາແບບວ່າຕຳໝາກຕ້ອມ ຕຳໝາກຫຸ່ງ ຕຳໝາກມ່ວງ ຕຳກ້ວຍ ຫຼືວ່າຕຳຄໍໝູຍ່າງອີ່ຫຍັງຈັ່ງຊີ້ ມັນກໍມີ. ໂອ້ໂຫ ມີຕຳຄໍໝູຍ່າງພ້ອມ. ອັນໃດທີ່ມັນຕຳໄດ້ ສົມຊິເວົ້າອີ່ຫຼີ ອັນໃດຕຳໄດ້ເນາະ. ຄືແມ່ນໃຜທີ່ໄດ້ມີໂອກາດມາເນາະ ຢາກໃຫ້ທຸກທ່ານໄດ້ລອງເບິ່ງ. ເຈົ້າ ບໍ່ໄດ້ລອງຫຍັງໃດ ລອງສັ່ງແບບມົ້ວໆ ລອງໄປເບິ່ງແລ້ວມາຕຳມາ. ຄືບາງຮ້ານບອກໄດ້ເລີຍວ່າ ຕຳແຊລມອນ. ເຄີຍກິນບໍ່? ເຄີຍໄດ້ຍິນບໍ່? ເຄີຍກິນແຕ່ແຊລມອນລາລ່ານີ້ແຫຼະ. ອັນນີ້ກໍຄືຈະແບບວ່າເປັນກ້ອຍແຊລມອນ ລາບແຊລມອນ ຍຳແຊລມອນ ຫຼືວ່າແຊລມອນວາຊາບິ. ແຕ່ອັນນີ້ເຮົາຈະເປັນຕຳຊາມູໄລໄຂ່ກຸ້ງ ກໍຄືຕຳແຊລມອນ ແລ້ວມີໄຂ່ກຸ້ງຕອນເທິງ. ເອີຍ ເນາະ ມີແບບມີຄວາມເກໄກ່ ແບບວ່າອັນໃດທີ່ກິນໄດ້ ເຮົາກໍສາມາດເອົາມາຕຳໄດ້. ເນາະ ລອງເບິ່ງ ລອງເບິ່ງ ແມ່ນໃຜມີໂອກາດໄດ້ມາເດີ ຂໍແນະນຳເລີຍເນາະ. ແຕ່ວ່າໃນໄລຍະຕໍ່ໄປເນາະ ນູນູໄດ້ມີການກຽມອາຫານໄວ້ໃຫ້ກັບທີນ ແລະ ກັບທ່ານຜູ້ຊົມນີ້ໄດ້ຊິມນຳກັນ. ເຮີ້ຍ ມັນຈະແບບເດັດຂະໜາດໃດເນາະ ດຽວມາຟັງກັນ ແລ້ວກໍມາເບິ່ງໄປພ້ອມໆກັນ. ຕອນນີ້ໄປຮັບຊົມສາລະດີໆຈາກທາງລາຍການກັນເດີ. ເຊວ ຜູ້ຈັດຈຳໜ່າຍນ້ຳມັນເຄື່ອງອັນດັບໜຶ່ງຂອງໂລກ ເປັນເວລາຕິດຕໍ່ກັນ 10 ປີ ເປັນຜູ້ນຳທາງດ້ານເຕັກໂນໂລຊີຫຼາຍກວ່າ 70 ປີ. ພວກເຮົາຜະລິດນ້ຳມັນເຄື່ອງຈາກແກັສທຳມະຊາດ. ຄວາມສາມາດຂອງນະວັດຕະກຳແມ່ນແນວໃດ? ຊ່ວຍເພີ່ມປະສິດທິພາບໃນການປົກປ້ອງ ແລະ ປະສິດທິພາບໃນການຂັບຂີ່, ເຮັດໃຫ້ມີຕະຫຼາດໃຫຍ່ທີ່ຮອງຮັບຫຼາຍກວ່າ 100 ແຫ່ງ. ຍັງບໍ່ເຊື່ອແມ່ນບໍ່? ກຳນ້ຳມັນເຄື່ອງຂອງພວກເຮົາໄດ້ສ້າງສະຖິຕິຂຶ້ນໃນຫຼາຍສະໜາມແຂ່ງຂັນມາແລ້ວ. ລົດທີ່ນຳໃຊ້ນ້ຳມັນເຄື່ອງຂອງພວກເຮົາເໝາະສົມກັບເຄື່ອງຈັກທີ່ໃຊ້ນ້ຳມັນໃນອະນາຄົດ, ປະຢັດນ້ຳມັນເຊື້ອໄຟ ແລະ ຫຼຸດຜ່ອນການປ່ອຍອາຍກາກໂບນິກ. ນ້ຳມັນເຄື່ອງຂອງພວກເຮົາສາມາດຊ່ວຍຫຼຸດຜ່ອນກາກບອນໃນອະນາຄົດ, ເຊິ່ງມັນມີຜົນໂດຍກົງກັບອຸດສາຫະກຳ, ຈາກພະລັງງານ, ຈາກການຂຸດຄົ້ນບໍ່ແຮ່, ຈາກການກໍ່ສ້າງ ແລະ ຈາກການຜະລິດກະສິກຳ. ການບໍລິການດ້ານເຕັກນິກຂອງພວກເຮົາຊ່ວຍປະຢັດຄ່າໃຊ້ຈ່າຍໄດ້ຫຼາຍກວ່າ 100 ລ້ານໂດລາສະຫະລັດ. ລູກຄ້າຄືຫົວໃຈສຳຄັນສຳລັບທຸລະກິດຂອງພວກເຮົາ. ພວກເຮົາພູມໃຈນຳສະເໜີສິນຄ້າທີ່ດີທີ່ສຸດຂອງພວກເຮົາ ທີ່ໄດ້ສົ່ງມອບແກ່ລູກຄ້າດ້ວຍທີມງານມືອາຊີບລະດັບໂລກ ແລະ ເຄືອຂ່າຍຕົວແທນຈຳໜ່າຍທີ່ແຂງແກ່ນ. ບໍລິສັດລາວອາໂກຣເທັກມະຫາຊົນ, ຜູ້ນຳດ້ານອຸດສາຫະກຳປາມນ້ຳມັນແບບຄົບວົງຈອນໃນ ສປປ ລາວ, ເຈົ້າຂອງແກ່ນພັນປາມພັນລາວວຽງ, ເປັນພັນປາມພັນທຳອິດທີ່ເໝາະສົມສຳລັບເພາະປູກໃນພູມິພາກ ແລະ ອາກາດຂອງ ສປປ ລາວ. ອີກທັງຍັງເປັນຜູ້ຜະລິດ ແລະ ຈຳໜ່າຍນ້ຳມັນກາຊວນຊີວະພາບ ຜູ້ທຳອິດ ແລະ ຜູ້ດຽວຂອງປະເທດ ເພື່ອເປັນພະລັງງານທົດແທນສຳລັບອະນາຄົດຂອງທຸກຄົນ. ນອກຈາກນີ້, ບໍລິສັດລາວອາໂກຣເທັກມະຫາຊົນ ຍັງເປັນຜູ້ຈຳໜ່າຍນ້ຳມັນປາມກາຄຳ ທີ່ໃຊ້ທອດ, ຈືນອາຫານໄດ້ຫອມ, ກອບແຊບ, ບໍ່ມີຄໍເລສເຕີຣໍ, ບໍ່ມີໄຂມັນ, ອຸດົມໄປດ້ວຍວິຕາມິນອີ ແລະ ສານຕ້ານອະນຸມູນອິດສະຫຼະ. ບໍລິສັດຍັງເປັນຜູ້ຈຳໜ່າຍນ້ຳໝາກພ້າວ 100% ກາໂຄຄູ ທີ່ຜະລິດຈາກນ້ຳໝາກພ້າວສົດແທ້, ຜ່ານຂະບວນການຜະລິດທີ່ທັນສະໄໝ ໄດ້ມາດຕະຖານສາກົນ, ຄົງຄວາມສົດຊື່ນຈາກທຳມະຊາດຈົນເຖິງມືຜູ້ບໍລິໂພກ. ດື່ມທຸກມື້ດີຕໍ່ສຸຂະພາບ ແລະ ເໝາະສົມສຳລັບທຸກເພດທຸກໄວ. ວ້າວ ເປັນອີ່ຫຍັງທີ່ແບບວ່າເຕັມໆເລີຍນີ້ແຫຼະເນາະ. ບໍ່ວ່າຈະເປັນຕຳ ຕຳ ຕຳເນາະ ແລ້ວກະປີ້ງ ແກງ ພັນ ຄືແບບອີ່ຫຍັງທີ່ແບບຄົບຊຸດຂະໜາດນີ້ເນາະ. ເອົາລະ ຖືໄດ້ວ່າເປັນອີ່ຫຍັງທີ່ ອັນນີ້ຄືແບບເປັນຊິກເນເຈີເລີຍແມ່ນບໍ່? ແມ່ນ ທີ່ແບບວ່າອີ່ຫຍັງທຸກຄົນມາຕ້ອງສັ່ງ. ທີ່ຈິງມັນມີຫຼາຍກວ່ານີ້ ຖ້າແບບວ່າໃຜຊິເອົາມາແບບວ່າລົ້ນໂຕະ ລົ້ນໂຕະແທ້ແນ່ນອນອັນນີ້ນະ. ຟັງແຕ່ແບບລາຍການອາຫານຕຳຫັ້ນນະ ຍັງ 40 ກວ່າເມນູ ເຮີ້ຍ ອີ່ຫຍັງຂະໜາດນັ້ນນະ. ຄືແບບເພັນທິນກໍບໍ່ເຄີຍເຫັນນະ ບາງຮ້ານນີ້ກໍຈະຢູ່ປະມານ 10 ປາຍຕຳເນາະ ແຕ່ອັນນີ້ມາເຖິງ 40 ກວ່າຕຳ ຖືວ່າໂຫດຮ້າຍຫຼາຍ. ມາເຂົ້າເລື່ອງເລີຍ ມາແນະນຳເມນູທຳອິດໃຫ້ກ່ອນເລີຍ. ໂດຍ ອັນທຳອິດເລີຍນະ ກໍຊິເປັນຕຳຖາດເນາະ ຕຳຖາດ ຫຸ່ງຫຼວງພະບາງເນາະ. ກໍຊິແບບວ່າມາແບບວ່າມາລະຄຸ້ມເລີຍອັນນີ້ ມາສອງຄົນ ບາງທີແບບວ່າມາສອງຄົນສັ່ງອັນນີ້ ໂດຍ ສັ່ງຕຳຖາດ ໝາກຫຸ່ງຫຼວງພະບາງ ກໍຖືວ່າຄົບເລີຍ ແບບວ່າກິນອີ່ມເລີຍວ່າຊັ້ນຊະ. ເຮີ້ຍ ສັງເກດແບບ ທ່ານຜູ້ຊົມສັງເກດໄດ້ເລີຍວ່າ ຕຳຫຼວງພະບາງເນາະ ເປັນເອກະລັກ ເປັນເອກະລັກອີ່ຫຼີ ແຜ່ນໃຫຍ່ໆ ແຜ່ນໃຫຍ່ອີ່ຫຼີ ແລ້ວກະເປັນແຜ່ນບາງ. ເຈົ້າ. ແຕ່ວ່າມັນຈະຈຸດເດັ່ນຢູ່ທີ່ນ້ຳປາແດກນີ້ແຫຼະເນາະ. ແມ່ນແລ້ວ ດຽວຕ້ອງມາຊິມນຳກັນ. ເຈົ້າ. ແຊບອະ ອີ່ຫຼີ ຄືອັນນີ້ບອກໄວ້ກ່ອນວ່າ ທິນບໍ່ໄດ້ບອກໄດ້ວ່າຕ້ອງຕຳລົດຊາດແບບໃດແບບໃດ. ແມ່ນ. ອັນນີ້ຄືບໍ່ໄດ້ບອກກັນມາກ່ອນເລີຍ ແຕ່ວ່າມາຊິມເບິ່ງຄືຖືກປາກ. ແຊບຖືກໃຈ. ບາງຄົນແບບວ່າມາ ໂອ້ຍ ບໍ່ຮູ້ວ່າສັ່ງລົດຊາດຈັ່ງໃດ ເອົາຕຳລົດຮ້ານໄປເລີຍ ແລ້ວກໍຈະກ້ຽງໄປເລີຍ. ແມ່ນ ແບບວ່າສັ່ງສະເພາະ ບໍ່ໄດ້ສັ່ງເປັນຖາດເນາະ ກໍຈະວ່າຂໍເຂົ້າປຸ້ນເພີ່ມແດ່ ນ້ຳມັນຍັງ ມັນມີຄວາມເຂັ້ມຂຸ້ນ ກໍໃສ່ເຂົ້າປຸ້ນໄປເລີຍ ແລ້ວກໍຈະວ່າກິນໄດ້ຕໍ່ອີກ. ແມ່ນ ຄຸ້ມອີ່ຫຼີອັນນີ້ນະເນາະ ມາເຕັມຖາດ. ມີຫຍັງແດ່ອັນນີ້ນະ ຢູ່ໃນຖາດນີ້? ໃນຖາດກໍຊິມີເປັນ ມີແຄບໝູເນາະ ມີເຂົ້າປຸ້ນ ໂດຍ ມີຂົ້ວໝີ່ ມີຕ່ອນເລືອດ ແລ້ວກໍມີຊີ້ນຄໍໝູຍ່າງ ມີໄຂ່ຕົ້ມ ແລ້ວກໍໄຂ່ເຫຍື້ອມ້າ ແລ້ວກໍເປັນຍໍເນາະ ແຜ່ນຍໍ. ໂດຍ. ຄັນຊີ້ນຄໍໝູຍ່າງນີ້ເຮົາກິນນຳ ເອົາໄປຈຸ່ມນີ້ຫວາ? ໂດຍ ກໍກິນແບບວ່າຄູ່ກັນໄປເລີຍ. ອໍ ຄູ່ກັນໄປນຳເລີຍ. ໂດຍ ຄືແບບວ່າ ຄືນ້ຳມັນຍັງເຫຼືອ ແຕ່ວ່າຕອນແບບເອົາເຂົ້າປຸ້ນມາລອຍກິນກັບ. ເນາະ ຄຸ້ມອີ່ຫຼີ. ບອກໄດ້ບໍ່ລາຄາເທົ່າໃດ? ອັນນີ້ຈະເປັນລາຄາ 149,000 ກີບ. 49,000 ກີບ. ເຈົ້າ ຖາດໜຶ່ງ 49 ເຮີ້ຍ ມັນບໍ່ໄດ້ແພງໃດ. ຄືແບບວ່າມັນມາຖາດໃຫຍ່ຂະໜາດນີ້ອະ. ໂດຍ ແລ້ວນອກຈາກນັ້ນແບບເຄື່ອງທີ່ຢູ່ອ້ອມຂ້າງນະ ບໍ່ໄດ້ໜ້ອຍເດີ ຂໍບອກເນາະ ບໍ່ໄດ້ໜ້ອຍເລີຍ. ດັ່ງນັ້ນແລ້ວແມ່ນໃຜມາແລ້ວແບບຕ້ອງໄດ້ລອງເນາະ ຕ້ອງໄດ້ສັ່ງ. ແຕ່ວ່າຄັນແມ່ນໃຜຢາກສັ່ງແຕ່ແບບ ໂອເຄ ເອົາແຕ່ຕຳຫຼວງພະບາງກໍໄດ້ຄືກັນແມ່ນບໍ່? ໄດ້ ໄດ້ຄືກັນ. ຈຸດເດັ່ນຂອງຮ້ານເຮົາ ແຕ່ວ່າຫຼາຍຄົນນີ້ຈະບໍ່ຮູ້ຄື ສ່ວນໃຫຍ່ແລ້ວລູກຄ້າມາຈະສັ່ງເປັນຕຳຖາດໝາກຫຸ່ງຫຼວງພະບາງກັບຕຳຖາດແຊບພັນນົວ. ທີ່ຈິງແລ້ວສັ່ງຕຳໃດກໍໄດ້ ຈະເປັນຕຳປູ ຕຳກຸ້ງ ເພີ່ມຖາດໄດ້. ສັ່ງເປັນຈານດຽວ ໂດຍ ແບບແລ້ວເຮົາເພີ່ມເປັນຖາດ ອັນນີ້ເຮົາກໍມີເພີ່ມໃຫ້ໄດ້. ໄດ້ຄືກັນເນາະ ເອົາແຕ່ ແລ້ວແຕ່ເນາະ ແລ້ວແຕ່ໃຈ ມັກແບບໃດ ເອົາແບບເອົາທີ່ສະບາຍເລີຍ ວ່າຊັ້ນຊະ. ອ່ະ ມາເບິ່ງເມນູຕໍ່ໄປ. ເຈົ້າ ເມນູຕໍ່ໄປເນາະ ເອົາເປັນທາງໜ້າຂອງແມ່ທິນເລີຍກໍໄດ້. ໂດຍ ອັນນີ້ກໍຈະເປັນຕຳແຊລມອນ. ຕຳແຊລມອນ ອັນທີ່ລົມກັນເມື່ອກີ້ນີ້ແມ່ນບໍ່? ແມ່ນ ຕຳແຊລມອນ ເຮີ້ຍ ໃສ່ກຸ້ງ ແຕ່ທີ່ຈິງມັນກໍເປັນແຊລມອນ. ເບິ່ງແມ່ ຄືແບບ ອາຫານຍີ່ປຸ່ນ ແຕ່ມາບວກກັບທີ່ເປັນລາວໆໄດ້. ໄດ້ຈັ່ງໃດ? ລອງຊີມເບິ່ງ. ໄດ້ຈັ່ງໃດນີ້ແຫຼະ. ໂດຍ ແຕ່ບາງຄົນອາດຈະງົງແບບວ່າ ແບບຂຶ້ນຊື່ວ່າຕຳ ມັນກໍຄືຕຳຄືກັນຕິບໍ ລົດຊາດກໍຄົງຊິຕ່າງກັນຕິບໍເນາະ ອີ່ຫຍັງປະມານແບບນີ້. ເຮົາກິນຕຳແຊລມອນ ເຮົາກໍຕ້ອງມີແຊລມອນເຂົ້ານຳ. ແມ່ນແລ້ວ. ເຮົາກິນໄດ້ ເອົາໝາກຫຸ່ງບໍ່ໄດ້. ໃຊ່ ຖືກຕ້ອງ. ເຮີ້ຍ ມັນເຂົ້າກັນນະ. ມັນຈະແບບ ຄືໂຕນີ້ແບບ ທິນໄດ້ລົດຊາດຄືແບບປາແດກຈະໜ້ອຍໆ. ແມ່ນ. ຄືກິນລົດຊາດຂອງປາແດກນີ້ມັນຈະດຣອບລົງ. ເຈົ້າ. ແຕ່ວ່າທີ່ມັນເດັ່ນຂຶ້ນມາຄືແຊລມອນ ກິນກັບໄອ້ໂຕນີ້ນະ ຄືແບບມັນຈະເປັນອີ່ຫຍັງທີ່ຄ້າຍໆຄືຍີ່ປຸ່ນປະສົມລາວ. ເອີ້ນວ່າກິນປາແຊລມອນກັບນ້ຳປາແດກ. ແຕ່ວ່າສອງຢ່າງນີ້ເນາະ ຄືຕຳຫຼວງພະບາງ ຕຳຫຸ່ງຫຼວງພະບາງນີ້ ປາແດກຈະເປັນອີກແບບໜຶ່ງ. ໂດຍ ສ່ວນຕຳປະເພດທີ່ຕຳໝາກຫຸ່ງທົ່ວໄປ ຫຼືວ່າຕຳປູ ຕຳກຸ້ງ ຈະໃຊ້ປາແດກອີກແບບໜຶ່ງ. ຮ້ານເຮົາຈະມີປາແດກຢູ່ສອງປາແດກ. ມີແບບໃດ? ສະເພາະຕຳໝາກຫຸ່ງຫຼວງພະບາງກໍຄືຈະໃຊ້ເປັນຂອງປາແດກຂອງຫຼວງພະບາງໂດຍສະເພາະ. ແຕ່ຖ້າເປັນຕຳທົ່ວໄປເນາະ ເປັນຕຳຂອງຕຳແຊບພັນນົວ ຕຳໝາກຫຸ່ງ ຕຳເຂົ້າປຸ້ນ ຫຼືວ່າຕຳປູ ຕຳກຸ້ງຫຍັງກໍແລ້ວແຕ່ ຈະໃຊ້ອີກປາແດກໜຶ່ງ. ສະແດງວ່າຕຳຫຼວງພະບາງນີ້ຄືເປັນ ມີປາແດກ ມີໃຊ້ແຕ່ຂອງຫຼວງພະບາງຢ່າງ ຂອງຫຼວງພະບາງຢ່າງດຽວ. ແມ່ນ. ບໍ່ໄດ້ເອົາໄປປົນໃສ່ກັບຕົວອື່ນ. ແມ່ນ. ຖ້າສົມມຸດວ່າເຮົາໃຊ້ຂອງຫຼວງພະບາງໄປຕຳຫຸ່ງ ລົດຊາດມັນຈະແບບແປກໆ ຈະປ່ຽນ. ອ່ະ ມາເບິ່ງໂຕຕໍ່ໄປ. ໂດຍ ອັນນີ້ກໍຈະເປັນຕຳຊື່ຂອງຮ້ານ ຕຳແຊບພັນນົວ. ຕຳແຊບພັນນົວ ນີ້ໜ້າຕາ ໜ້າຕາເນາະ ຂໍບອກໄວ້ກ່ອນວ່າຈະແຊບຈະຄັກປານໃດເນາະ. ດຽວແພນທີນເບິ່ງກ່ອນ. ຄິດເອງເລີຍ. ຢາກໃຫ້ແບບວ່າໄປຮ້ານອາຫານໃດມັນກໍຊິແບບວ່າມີອາຫານທີ່ເປັນຂຶ້ນຊື່ຂອງຮ້ານ ແລະເປັນເອກະລັກຂອງຮ້ານ ເມນູປະຈຳຮ້ານ. ໂດຍ ຕ້ອງມີ ແລ້ວເພິ່ນກໍແບບວ່າ ຈັດແບບນີ້ມາເລີຍ. ທີ່ທຸກທ່ານເຫັນເນາະ ໝາກເຜັດຫຼາຍໆ ທີ່ຈະຕົກໃຈໃດ ມັນບໍ່ໄດ້ເຜັດເນາະ. ເພິ່ນຈະບໍ່ໄດ້ເຮັດເຜັດຂະໜາດນັ້ນ. ເພາະວ່າຫຍັງ? ເພາະວ່າແບບຕ້ອງໄດ້ມາຊິມເບິ່ງຈຶ່ງຊິຮູ້ເນາະ. ແຕ່ວ່າມື້ນີ້ແພນທີນຊິມໃຫ້ກ່ອນ. ເປັນແບບ ເຮີ້ຍ ມັນບໍ່ແມ່ນຕຳໝາກຫຸ່ງນະ. ຄືມັນເປັນອີ່ຫຍັງທີ່ແບບ ມັນຈະອອກແບບສົ້ມໆຂຶ້ນມາໃນລະດັບໜຶ່ງ ໃນລະດັບໜຶ່ງ. ແຕ່ວ່າມັນຈະມີອີ່ຫຍັງຈັກຢ່າງນະ ແຕ່ແພນທີນບໍ່ຮູ້ວ່າຊິເວົ້າຈັ່ງໃດ. ມັນເປັນສູດ ເປັນເຄັດລັບຂອງ ຕ້ອງມາຊີມ. ແມ່ນ ຕ້ອງມາຊີມ. ຕ້ອງມາຊີມ. ແຕ່ວ່າອັນນີ້ແຊບອີ່ຫຼີເດີ ຕຳແຊບພັນນົວ. ຄືເອົາງ່າຍໆ ປະເພດຕຳນີ້ຄືຜ່ານສຳລັບແພນທີນເລີຍ. ລວມໄປເຖິງຕຳນີ້ພ້ອມ. ອັນນີ້ກໍຈະແບບວ່າມັນກໍບໍ່ໄດ້ຕ່າງຫຍັງຈາກຕຳໝາກຫຸ່ງທົ່ວໄປ. ແຕ່ວ່າອັນນີ້ຊິແບບວ່າມີ ມັນຈະມີອັນເຮົາໃສ່ຍໍ ແລ້ວກໍໃສ່ແຄບໝູ ແລ້ວກໍນອກຈາກນັ້ນກໍຈະມີກາກໝູ. ອັນນີ້ກາກໝູນີ້ເຮົາແບບວ່າເຮັດເອງ ທຸກຢ່າງເຮັດເອງໄປເລີຍ. ໂຮຍໜ້າຈັ່ງຊີ້. ວ້າວ ຖືໄດ້ວ່າເລີດແຮງ ເລີດຮ້າຍເລີຍ. ຕ້ອງລອງ ຕ້ອງລອງເນາະ. ເຈົ້າ ອັນນີ້ນະ. ດຽວມາເບິ່ງໂຕຕໍ່ໄປເລີຍ. ຕໍ່ໄປກໍຈະເປັນປີ້ງໄກ່ທາປາແດກ. ປີ້ງໄກ່ທາປາແດກ. ແມ່ນແລ້ວ. ໄດ້ຍິນແຕ່ປີ້ງໄກ່ທານ້ຳມັນ ຢູ່ນີ້ມີປີ້ງໄກ່ທາປາແດກ. ປີ້ງໄກ່ທາປາແດກຈະແບບວ່າເປັນລົດຊາດທີ່ກົມກ່ອມ. ອ່າຮະ ຈະແບບວ່າໃຫ້ແພນທີນຊິມກ່ອນ ແລ້ວແພນທີນຈະຮູ້. ໄດ້. ຊຶບ ນີ້ຄືປີ້ງໄກ່ທາປາແດກ. ແຊບ. ເຮີ້ຍ ແຕ່ມັນບໍ່ໄດ້ມີກິ່ນປາແດກໃດ. ດຽວຕ້ອງລອງຊິມ. ເຮົາຈະບໍ່ເອົາແບບຂົນໜູເນາະ ເຮົາຈະໃຊ້ມື ຈະໄດ້ຖະໜັດ. ແມ່ນ. ມັນແຊບກວ່າທານ້ຳມັນອະ. ອີ່ຫຼີ ແລ້ວມັນກໍເປັນໃນລັກສະນະແບບວ່າ ຄືຄ້າຍໆແບບເອືອກມາແລ້ວ. ໂດຍ ຕົວນີ້ເຮົາຈະມີແບບວ່າໝັກໄກ່ໄວ້ກ່ອນ. ໝັກໄກ່ແລ້ວ ໝັກດ້ວຍປາແດກແລ້ວ ເວລາໄປທາ ປີ້ງໄປແລ້ວ ເຮົາກໍຈະທາປາແດກອີກຮອບ. ໂດຍ ແຕ່ບອກໄວ້ວ່າປາແດກບໍ່ແມ່ນປາແດກບ້ານໆເດີ ຂໍບອກເນາະ. ເຈົ້າ ແລ້ວ ເພິ່ນໃຊ້ປາແດກແບບຂອງເພິ່ນເລີຍ. ໂດຍ ທີ່ສຳຄັນ ປີ້ງໄກ່ເຮົານີ້ຄືຈະບໍ່ຄືຮ້ານອື່ນ ຄືແບບວ່າ ໜຶ່ງ ປີ້ງໄກ່ທາປາແດກທົ່ວໄປ ກິ່ນຈະແຮງ. ແມ່ນໆ ສອງມາຈະເຄັມ. ຖືກຕ້ອງ. ອັນນີ້ຮ້ານເຮົາບອກເລີຍວ່າບໍ່ເຄັມ. ແລ້ວກໍຈະແບບວ່າ ກິ່ນປາແດກກໍຈະແບບວ່າຫອມໜ້ອຍໆ ມັນບໍ່ມີກິ່ນແບບກິ່ນແຮງ. ແມ່ນແລ້ວ ກິ່ນຈະບໍ່ແຮງ ຄືແບບເຮົາດົມໄດ້ເລີຍນະ ແບບຈັບມາດົມແລ້ວແບບມັນຈະບໍ່ມີກິ່ນປາແດກ. ໂດຍ ແຕ່ວ່າມັນຈະມີຄວາມນົວຂອງປາແດກທີ່ມັນປະປົນຢູ່ໃນນີ້. ແມ່ນ. ນັ້ນແຫຼະ ຄືຢາກໃຫ້ທຸກຄົນໄດ້ມາເນາະ ຕ້ອງມາອີ່ຫຼີ ຕ້ອງມາອີ່ຫຼີ. ມາເບິ່ງເມນູຕໍ່ໄປ. ອັນນີ້ກໍຈະເປັນແກງເຫັດ. ແກງເຫັດໃສ່ປາແດກ ໃສ່ຢານາງ ຄືແກງໜໍ່ໄມ້ທົ່ວໄປ. ນີ້ ແພທິນຕັກມາແລ້ວເນາະ ສອຍມາກ່ອນແລ້ວເນາະ ກໍຈະມີທັງ ບໍ່ແມ່ນລວມພັນເຫັດໄວ້ວັນນີ້ນະ. ລວມເຫັດເລີຍ. ຄືແບບເບິ່ງແລ້ວແບບມີຄົບໝົດທຸກເຫັດເລີຍ ສົມກັບວ່າແກງເຫັດເນາະ. ເຈົ້າ. ຄືແບບບ້ານເຮົາເຮັດຈັ່ງຊີ້ນີ້ ກໍຈະເປັນແບບເອົາແຕ່ເຫັດປະເພດໜຶ່ງມາເນາະ ຢ່າງໃດຢ່າງໜຶ່ງມາ ແລ້ວກໍມາເຮັດເນາະ ແຕ່ວ່າອັນນີ້ແມ່ນຄືລວມເຫັດທຸກຢ່າງ. ດຽວມາລອງຊິມນຳກັນເນາະ. ເຮີ້ຍ ລົດຊາດກົມກ່ອມເນາະ. ໂດຍ. ລົດຊາດກົມກ່ອມ ແລ້ວກໍຈະເປັນໃນລັກສະນະຄືແບບຖືກໃຈຄົນລາວນະ. ແມ່ນ. ລົດຊາດທີ່ແບບຖືກໃຈຄົນລາວຂະໜາດເລີຍ ແລ້ວກໍບວກກັບທີ່ເອີ້ນໄດ້ວ່າ ມັນເປັນອີ່ຫຍັງທີ່ມັນລົງໂຕ ທີ່ກິນກັບປີ້ງໄກ່. ແມ່ນ ເປັນອາຫານຄູ່ກັນ ເພາະວ່າຖ້າສັ່ງຕຳບັກຫຸ່ງກໍຕ້ອງມີປີ້ງໄກ່ ມີປີ້ງໄກ່ກໍຕ້ອງມີແກງເຫັດ. ແມ່ນແລ້ວ ນັ້ນແຫຼະ. ມັນເປັນອາຫານລາວໆທີ່ຄຽງຄູ່ກັນ. ແມ່ນລະ ແລະດີແທ້ນີ້ຕ້ອງມີເຂົ້າໜຽວພ້ອມ. ເຈົ້າ ຂາດເຂົ້າໜຽວໄປ. ພໍດີແບບ ເຈົ້າ ເປະເລີຍ ຄາບນີ້ຄືແບບ ເຈົ້າ ອີ່ມໜຳສຳລານເນາະ. ໂດຍ ໂຕສຸດທ້າຍກໍຄືຈະເປັນປະເພດພັນ. ໂດຍ ນີ້ ອັນນີ້ກໍຈະເປັນແໜມເຂົ້າ ພັນແໜມເຂົ້າ. ທີ່ຈິງຜັກສະຫຼັດຈະມີຫຼາຍສີຫຼາຍແບບ. ໂດຍ ແຕ່ວ່າໄລຍະນີ້ມັນເປັນໜ້າຝົນ ມັນຈະເປັນຜັກສະຫຼັດທີ່ຄ່ອນຂ້າງທີ່ແບບວ່າບໍ່ມີ ເພາະວ່າສ່ວນໃຫຍ່ເຮົາຈະໃຊ້ແບບຜັກປອດສານພິດ. ອັນນີ້ກໍແບບວ່າຕ້ອງໂທໄປຈອງ ຕ້ອງໂທໄປເອົາຢູ່ຟາມຈຶ່ງຈະໄດ້. ນັ້ນແຫຼະ ຄືມີຄວາມພິຖີພິຖັນອີ່ຫຼີ. ແມ່ນ ແຕ່ຖ້າສົມມຸດວ່າຢາກແບບວ່າ ຖ້າປົກກະຕິບາງມື້ກໍຊິແບບວ່າມີຜັກສະຫຼັດຫຼາຍສີ ມີແບບວ່າສີຂຽວເປັນໃບກູດໆ ສີແດງບໍ່ ຈັ່ງຊີ້. ໂດຍ ດຽວຂໍໄກໜ້າ ໂດຍ ແດ່ ໄດ້ເລີຍ. ຊຶ່ງຢາກຈະບອກວ່າຜັກສະຫຼັດເນາະ ເຈົ້າ ດຽວຫຍິບມາໃຫ້ເລີຍຊະ ໃຫ້ທຸກທ່ານໄດ້ເຫັນກັນເນາະວ່າຜັກສະຫຼັດທີ່ປອດສານພິດເປັນແບບໃດເນາະ. ຄືທ່ານສາມາດສັງເກດໄດ້ເລີຍວ່າມັນຈະເປັນໃນລັກສະນະປະມານນີ້ ແຕ່ຄັນສະຫຼັດທີ່ເຮົາເຄີຍກິນແລ້ວຊື້ຮ້ານຕາມທ້ອງຕະຫຼາດ ມັນຈະເປັນແບບແຜ່ນທີ່ບໍ່ເປັນແຜ່ນແບບນີ້ນະ ເປັນແຜ່ນໃຫຍ່ໆ ສ່ຳຝ່າມືໄປເລີຍຊີ້ເນາະ. ແຕ່ວ່າທີ່ປູກເອົາ ຫຼືວ່າເພິ່ນແບບປອດສານພິດແທ້ໆ ມັນກໍຈະເປັນໃນລັກສະນະປະມານນີ້ ທີ່ເຮົາເຫັນກັນເລື້ອຍໆ. ໂດຍ ຈະເປັນໃນລັກສະນະປະມານນີ້ແຫຼະ. ດຽວມາລອງເບິ່ງເນາະ ວ່າຈະເປັນໃນລັກສະນະແບບໃດ ຈະແຊບຂະໜາດໃດເນາະ. ນີ້ ໂຕແໜມເຂົ້າເຮົານີ້ ເຮົາແບບມີອີ່ຫຍັງທີ່ເປັນເອກະລັກເດັ່ນໆບໍ່? ເຮັດເອງໝົດທຸກຢ່າງ ສົ້ມໝູເຮົາກໍຍັງເຮັດເອງ. ສົ້ມໝູກໍເຮັດເອງອີກ ບໍ່ຄິດຈະຊື້ຫຍັງຈັກຢ່າງເລີຍວ່າ. ແບບວ່າເຮົາຮັກສາຄຸນນະພາບ ການທີ່ເຮົາເຮັດເອງ ເຮົາເລືອກການຮັກສາຄຸນນະພາບຂອງອາຫານໃຫ້ຄົງທີ່. ຖ້າສົມມຸດວ່າເຮົາໄປຊື້ບ່ອນອື່ນມາຈັ່ງຊີ້ ແບບບາງມື້ສົ້ມມັນອາດສົ້ມໂພດ ຕອນໃຫຍ່ໂພດ ບໍ່ຊີ້ ມັນບໍ່ຄົງເກົ່າ ຫຍັງປະມານນີ້. ຮັກສາຄຸນນະພາບຂອງອາຫານ. ຖືໄດ້ວ່າແບບ ຖາມວ່າມັນມີຈຸດເດັ່ນບໍ່? ມີໃດ໋ເນາະ. ໂດຍ ເນື່ອງຈາກວ່າທີ່ແບບ ໜຶ່ງ ເພິ່ນເຮັດສົດໆໃໝ່ໆ ການທີ່ເຮົາກິນຂອງທີ່ສົດໆໃໝ່ໆຫັ້ນນະ ມັນຈະເປັນອີ່ຫຍັງທີ່ສຸດຍອດເລີຍໃດ໋ ບໍ່ຄືກັບທີ່ແບບວ່າເຮົາແບບເຮັດປະໄວ້. ໂດຍ ຄືເຮັດໃໝ່ໆ ເຮັດອີ່ຫຍັງທີ່ມັນເປັນແນວໃໝ່ໆ ດ້ວຍເວລາເຮົາກິນນະ ມັນຈະແຊບເນາະ. ແລ້ວກະນອກຈາກນັ້ນແລ້ວ ຄືເປັນທີ່ມັກຂະໜາດເລີຍກັບຄຳວ່າຜັກປອດສານພິດ. ໂດຍ ເນື່ອງຈາກວ່າໃນປັດຈຸບັນນີ້ແນ່ນອນແຫຼະ ມົນລະພິດຫຼາຍ ຈັກອີ່ຫຍັງຕໍ່ອີ່ຫຍັງ ຄົນຫັນມາຮັກສາສຸຂະພາບຫຼາຍຂຶ້ນ. ແລ້ວຖ້າຫາກວ່າທ່ານເປັນຄົນໜຶ່ງທີ່ຮັກສາສຸຂະພາບ ແພນທິນຢາກແນະນຳເລີຍ ກໍຄືຮ້ານຕຳແຊບພັນນົວເນາະ ທີ່ເພິ່ນເບິ່ງແຍງສຸຂະພາບ ໂດຍ ທຸກຄົນ ແລ້ວກໍລູກຄ້າທຸກຄົນທີ່ເຂົ້າມານັ້ນເອງ. ຝາກໄວ້ກັນຕື່ມກັນແລ້ວກັນເນາະ. ໂດຍ ກໍຄືເອົາລວມໆ ຈັກເມນູນີ້ ຫ້າ ຫົກເມນູເນາະ. ທິນຂໍຍົກໂປ້ໃຫ້ເລີຍກັບຄວາມແຊບເນາະ ແລ້ວກໍຄວາມລົງໂຕຂອງຮູບແບບທາງຮ້ານແດ່ ຮູບແບບທາງປະເພດອາຫານທີ່ເພິ່ນໄດ້ມີການຄົ້ນຄິດອອກມາ ເປັນໄອເດຍຂອງຄົນລຸ້ນໃໝ່ນະ ເປັນແບບໄອເດຍຂອງຄົນເຈນ Y ເນາະ ທີ່ໄດ້ມີການຄິດອອກມາ ຖືໄດ້ວ່າເລີດຮ້າຍເນາະ ຖືໄດ້ວ່າເປັນອີ່ຫຍັງທີ່ສຸດຍອດ ແລະກະຖືກໃຈແພນທີນຫຼາຍ ແລະແພນທີນກໍຄິດວ່າ ຫວັງວ່າຄົງຈະຖືກໃຈທ່ານຜູ້ຊົມເຊັ່ນດຽວກັນເນາະ. ສຳລັບເມນູຕຳແບບນີ້ ມັກຕຳໃດສັ່ງກັບບ້ານໄດ້ ຫຼືວ່າກິນຢູ່ນີ້ກໍໄດ້. ໄດ້ ໂດຍ ທີ່ສຳຄັນກໍຄືແບບວ່າລູກຄ້າມາແຍກນ້ຳໄດ້ ແຕ່ວ່າຢ້ານແບບວ່າເອົາໄປໄກຊີ້ ໄດ້ຄືກັນ. ອຸ້ຍ ເລີດນະເນາະ ແຕ່ຮ້ານອື່ນນີ້ແບບປົນກັນໄປເລີຍເນາະ ແລ້ວກໍຄາຍເຄື່ອງ. ໂດຍ ແຕ່ອັນນີ້ແບບວ່າເອົາໄປແລ້ວ ຖ້າສົມມຸດວ່າເຮົາຕຳປະສົມກັນໄປແລ້ວ ເອົາໄປໄກແບບວ່າຄົນໆກັນໜ້ອຍໜຶ່ງກໍກິນໄດ້ຄືນ ມັນຈະບໍ່ຄາຍເຄື່ອງ. ນັ້ນແຫຼະ ຄືເປັນອີ່ຫຍັງທີ່ຄິດເຖິງ ຂະໜາດທີ່ແບບລູກຄ້າໄປຕ່າງແຂວງບໍ ໄປອີ່ຫຍັງທີ່ໄກໆຈັ່ງຊີ້ນະ ຍັງຄິດເຖິງຂະໜາດນີ້ແລ້ວເນາະ. ຢາກໃຫ້ທຸກທ່ານມາອີ່ຫຼີເລີຍນີ້ແຫຼະ. ແລ້ວໃນມື້ນີ້ແພນທີນບໍ່ໄດ້ມາມືເປົ່າເນາະ ມີໃບຮັບປະກັນມາໃຫ້ພ້ອມ ຮັບປະກັນຄວາມແຊບຈາກເຊວຊວນຊິມນັ້ນເອງເນາະ. ນີ້ເລີຍ ຂໍມອບໃຫ້ກັບທາງນູ່ໆເນາະ ກໍຄືເປັນຮ້ານຕຳແຊບພັນນົວ ທີ່ເຮັດອາຫານແຊບໆແບບນີ້ມາສູ່ສັງຄົມລາວໃຫ້ໄດ້ກິນກັນເນາະ. ຂໍຂອບໃຈຫຼາຍໆ ແລະນອກຈາກນັ້ນກໍຍັງມີເນາະ ນັ້ນກໍຄືເປັນແປ້ງນົວກາຈອງເນາະ ແປ້ງນົວກາຈອງເພິ່ນມອບກິບເຊັດໃຫ້ ນີ້ ຄືແບບເຮັດເມນູອາຫານແຊບໆແບບນີ້ໃຫ້ກັບທຸກຄົນທີ່ເຂົ້າມາຮ້ານໄດ້ກິນກັນທຸກປີເລີຍ ຕະຫຼອດເລີຍວ່າຊັ້ນຊະ. ນີ້ກໍຄືເປັນແປ້ງນົວກາຈອງນັ້ນເອງເນາະ. ເອົາລະ ຖືໄດ້ວ່າອີ່ມແຊບອີ່ຫຼີເລີຍ ສຳລັບໃນມື້ນີ້ເນາະ ລວມໄປເຖິງຫົກເມນູນັ້ນເອງ. ຢາກໃຫ້ທຸກທ່ານໄດ້ມາລອງ ຢາກໃຫ້ນູ່ໆຝາກເຖິງທ່ານຜູ້ຊົມແດ່ ກ່ອນທີ່ຈະຈາກກັນໄປ. ເຈົ້າເນາະ ກໍຝາກເຖິງທ່ານຜູ້ຊົມເນາະ ຖ້າຫາກວ່າຜູ້ໃດໄດ້ໄກໄປໄກມາເນາະ ທາງເສັ້ນສີບຸນເຮືອງ ຫຼືວ່າບ້ານຮ່ອງໄກ່ແກ້ວເນາະ ສາມແຍກຊ້າງເຜືອກ ແຕ່ບໍ່ແມ່ນຊອຍຫອຍເນາະ ກະສາມາດມາແວ່ ຫຼືວ່າມາອຸດໜູນ ມາລອງຊິມກັນເບິ່ງໄດ້ເນາະ. ບອກໄດ້ເລີຍວ່າຮັບປະກັນຄວາມແຊບກັນຢ່າງແນ່ນອນເນາະ ເພາະພິນທີເພິ່ນກະມາຮັບປະກັນໃຫ້ແລ້ວວ່າແຊບອີ່ຫຼີເນາະ. ຖ້າຫາກວ່າມາບໍ່ຮອດ ຈອດບໍ່ເຖິງ ກໍໂທຫາທາງພວກເຮົາກັນໄດ້ເນາະ ທີ່ເບີ 030 225 2289 ເນາະ ຫຼືວ່າດຽວຊິຝາກ ເປັນໜ້າຈໍຂໍ້ມູນຢູ່ທາງກ້ອງນີ້ເນາະ ໃຫ້ກັບທຸກທ່ານໄດ້ເບິ່ງກັນຕື່ມນັ້ນເອງ. ເອົາລະ ສຳລັບໃນມື້ນີ້ ແພນທີນຕ້ອງຂໍຂອບໃຈນູ່ໆຫຼາຍໆເນາະ ທີ່ມາແນະນຳເມນູອາຫານດີໆແບບນີ້ ແລະກໍຕ້ອງຂໍຂອບໃຈກັບຜູ້ສະໜັບສະໜູນຂອງພວກເຮົາເນາະ ນັ້ນກໍຄືເຊວຊວນຊິມນັ້ນເອງ ແລະກະແປ້ງນົວກາຈອງ. ສຳລັບໃນມື້ນີ້ ແພນທີນຕ້ອງຂໍລາກັນໄປກ່ອນ ແລ້ວພົບກັນໄດ້ໃໝ່ໃນເທບຕໍ່ໄປ ຫຼືວ່າອາທິດໜ້າເນາະ. ສຳລັບໃນມື້ນີ້ໄປກ່ອນແລ້ວ ບາຍບາຍ ສະບາຍດີ. ສະໜັບສະໜູນໂດຍ